ນີ້ແມ່ເພິ່ນເລີ່ມຕະຫຼົກໄດ໋ ຕະຫຼົກຄັກໄດ໋. ເອົາ ມາເດີທຸກຄົນ ບັດນີ້ເຖິງຂັ້ນຕອນທີ່ກິນເຂົ້າກິນນ້ຳໄດ໋. ຂົ້ວອີ່ຫຍັງບໍ່ເດ້ນີ້ ປາບໍ່? ປາ. ໂອ້ໂຫ ຊາວບ້ານເພິ່ນຂົ້ວ. ນີ້ພີ່ນ້ອງ ອາຫານແລງຂອງຊາວບ້ານໄດ໋. ນີ້ກໍຍອດໝາກເອີ. ໂອ້ ເປັນຕາແຊບ ເປັນຕານົວແທ້ມື້ນີ້ນະ. ນີ້ແຫຼະຂອງແທ້ ພີ່ນ້ອງເອີຍ ຂອງແທ້ນີ້. ແຂກຄົນມາເພິ່ນກໍຕ້ອນຮັບ ກໍຊິມີເຫຼົ້າໄຫ. ເຮົາເປື້ອນ. ບໍ່ ແມ່ຕົ້ມເລີຍກໍໄດ້ ບໍ່ເປັນຫຍັງ. ເຮົາເປື້ອນ. ໂອ້ຍ ບໍ່ເປື້ອນ ບໍ່ ບໍ່ໄດ້ຂີ້ດຽດຫຍັງ. ສະບາຍດີ. ຍັງມີໝູ່ບ້ານໄປທາງໜ້າບໍ່? ຍັງຫຼາຍບ້ານບໍ່? ຫຼາຍ. ໂອ້ ຍັງຈັກໝູ່ບ້ານ? ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາອາວ ຍາດຍາດພໍ່ແມ່ເຮົາທຸກຄົນເດີ. ຄົມໄດ້ອອກອາກາດອີກເທື່ອໜຶ່ງນະ. ຄົມກໍຍັງຢູ່ຊົນນະບົດເຂດເມືອງດາກຈຶງຄືເກົ່າເດີທຸກຄົນ. ອີກມື້ອື່ນເຮົາກໍຊິໄດ້ເມືອບ້ານເດ້. ມື້ຮືເຮົາຊິໄດ້ເມືອບ້ານແລ້ວທຸກຄົນ. ຊິໄດ້ຮັບຊົມວິຖີຊີວິດຊົນນະບົດຊົນເຜົ່າປະໂກະກະໂດຄືເກົ່າ. ແຕ່ມື້ນີ້ເຮົາກໍ ຕັ້ງແຕ່ເດີນທາງມາຮອດມື້ນີ້ ຮອດຄລິບນີ້ ກໍຍັງມາຮັບຊົມວິຖີຊີວິດຊົນເຜົ່າກະຕູເຮົານະ. ນີ້ກໍໄປພ້ອມດ້ວຍຈາງວິຖີຊົນນະບົດເດ້ເນາະ. ນີ້ເຮືອນໃນບ້ານເຮົາພີ່ນ້ອງ. ເພິ່ນຍັງໃສ່ຫຼັງຄາໂຕນີ້ແບບເອົາໄມ້ມາມຸງໄດ໋ເນາະ. ໂອ້ ຢ່າຄືກະເບື້ອງ ແຕ່ບໍ່ແມ່ນໄດ໋. ອັນນີ້ແຫຼະຄືວ່າເຮືອນໂບລານ ເຮືອນຍາຍໍພໍ່ແມ່ເຂົາເຮັດ ແລະເຂົາຍັງຮັກສາໄວ້ ຍັງເຮັດແບບດຽວ. ຕອນນັ້ນເຮົາເຫັນເປັນກະເບື້ອງເນາະ ແຕ່ວ່າຫຼັງນີ້ມີແຕ່ໄມ້ເບິດ. ເພິ່ນຜາຄືແບບນີ້ພີ່ນ້ອງ. ແຕ່ໂຕນີ້ເພິ່ນເອົາໄວ້ດັງເນາະ. ແຕ່ວ່າໂຕນີ້ເພິ່ນເຮັດຫຼັງຄາ ປະຢັດງົບ ປະຢັດໃນການໃຊ້ຈ່າຍ ໃນການຊື້ກະເບື້ອງ. ແຕ່ມັນກໍກຸ້ມດົນໄດ໋ເນາະ ມັນເປັນ 10 ປີພຸ້ນລະ 20 ປີພຸ້ນລະ 20 ກໍບໍ່ເຖິງ ແຕ່ວ່າປະມານ 10 ກວ່າປີກໍໄດ້ຢູ່ນະ. ກໍສ່ຳກັບສັງກະສີເນາະ. ນີ້ ເຮືອນລາວກໍໃຫຍ່ຢູ່ເດ້ ເຮືອນໃນບ້ານເພິ່ນ. ໂອ້ ນ້ຳນີ້ຮົ່ວຕະຫຼອດ ນີ້ ແຕັດໆໆໆຢູ່. ຮົ່ວກໍ ແລ້ວກໍສິ່ງທີ່ເຮົາເຫັນມັນຢູ່ຕອນໜ້າເຮືອນໃນບ້ານນີ້ ເພິ່ນໜ້າຈະເຮັດຮີດ ຖ້າບໍ່ເຈັບເປັນກໍໜ້າຈະເຮັດອັນນ່າ ງານບຸນບ້ານອີ່ຫຍັງເນາະ. ໂຕນີ້ກໍຊິມີຮູບຕຸກກະຕາເພິ່ນມັດເນາະ ເພິ່ນສານ. ໂອ້ ໜ້າຮັກ ໜ້າຮັກ. ກະຮີດຄອງວັດທະນະທຳແຕ່ລະໝູ່ບ້ານບໍ່ຄືກັນ. ຖ້າບໍ່ເຈັບເປັນກະ ມັນມີຮີດອັນໃດອັນໜຶ່ງທີ່ເພິ່ນເຮັດ. ອັນນີ້ຄືວິຖີຊີວິດຂອງຊົນນະບົດເຂດນີ້ນະ. ແລະເຮືອນເຂົາກໍຄືຊິຢູ່ລຽບໄປຖະໜົນນັ້ນເລີຍ ຫຼືວ່າເສັ້ນທາງນັ້ນ. ເສັ້ນທາງໂຕນີ້ເຂົ້າສູ່ເມືອງກະລຶມພຸ້ນ. ໂອ້ ເສັ້ນທາງຍັງແຕ່ນີ້ໄປຫາເມືອງກະລຶມກັນ ໜ້າຈະໄດ້ 100 ກວ່າຫຼັກພຸ້ນ. ເສັ້ນທາງມັນສຸດໂຫດໄດ໋. ນີ້ ໝູ່ບ້ານເຂົາໃຫຍ່ອະລັງການ ມີແຕ່ບ້ານໄມ້ນະ. ຄວາມໝາຍກໍຄືຫຼັງຄາເຮືອນມີແຕ່ໄມ້ເບິດ. ຫຼັງຄາກໍໃສ່ມຸງສັງກະສີແດ່ ແຕ່ວ່າເບິດເຮືອນຫັ້ນນະ. ແລ້ວກໍຢູ່ທ່າມກາງທຳມະຊາດເດ້. ໝູ່ບ້ານເຂົານີ້ ເຮົາມັກອັນໜຶ່ງທຸກຄົນ ມັກອັນ ເຂົາມັກຮັກສາແບບໄມ້ຫຍັງຕ່າງໆ ເພິ່ນປູກໄວ້ຢູ່ຮອບແອມບ້ານເດ້. ແລ້ວກໍອາຊີບເຂົາກໍປູກກາເຟນະ. ອັນນີ້ກໍຍາມມືດໆແດ່ຈັກໜ້ອຍເດ້. ທ່າມກາງບ້ານເຂົາກໍເຕັມທຳມະຊາດເບິດເນາະ. ເຕັມຕົ້ນໄມ້. ໂອ້ໂຫ ນີ້ລະ ເຮືອນເພິ່ນກໍລຽບໄປຢູ່ຈັ່ງຊີ້ແຫຼະເນາະ ລຽນກັນໄປສຸດພຸ້ນແຫຼະ ສຸດທາງພຸ້ນແຫຼະ. ສຸດຍອດ. ອັນນີ້ຄວາມດຸໝັ່ນຂະຫຍັນພຽນເຂດບ້ານນີ້. ຕອນນີ້ກໍມືດຄຶ້ມແລ້ວເດ້ ໃກ້ຊິມືດແລ້ວ. ແຕ່ວ່າຊາວບ້ານເຂົາຍັງບໍ່ໄດ້ມາແຕ່ສວນ ມາແຕ່ໄຮ່ ໄຮ່ບໍ່ມີ ຂໍອະໄພພີ່ນ້ອງ ມາແຕ່ສວນ ມາແຕ່ນາ ເຂົາດຸໝັ່ນອີ່ຫຼີໃດ໋ບ້ານນີ້. ກະໄດ້ຍິນເຂົາວ່າເຂດນີ້ນີ້ປູກກາເຟຫຼາຍ ກະໄປເຮັດສວນກາເຟ ກະຈົນຄືເຫັນນີ້ແຫຼະ ງຽບສະຫງັດ ປານວ່າບໍ່ມີຄົນ. ສ່ວນຫຼາຍກະຄົນເຖົ້າເຝົ້າເຮືອນ ເດັກນ້ອຍມາເບິ່ງລູກເບິ່ງຫຼານເຂົາແຫຼະ ເບິ່ງນ້ອງເຂົາແຫຼະ ມີແຕ່ເດັກນ້ອຍຢູ່ເຮືອນເນາະ. ແຕ່ວ່າພໍ່ແມ່ຜູ້ເປັນເຈົ້າຂອງເຂົາຍັງບໍ່ທັນໄດ້ມາແຕ່ໄຮ່ມາແຕ່ນາ ບາງຄົນກໍມາແລ້ວນະ. ຖ້າສວນເຂົາໃກ້ໆນີ້ເນາະ ມໍ່ໆນີ້ເຂົາມາແລ້ວ ແຕ່ວ່າສວນໄກນີ້ຍັງບໍ່ທັນໄດ້ມາເດ້. ນີ້ ເວົ້າບໍ່ສຸດຄວາມ ເພິ່ນມາແລ້ວ ເຂດບ້ານນີ້ແຫຼະເນາະ. ເພິ່ນກໍມາແຕ່ສວນແລ້ວ. ໂອ້ໂຫ ເພິ່ນກໍມີໄມ້ພ້ອມໄດ໋ ໄມ້ເຮັດບ້ານ ໄດ້ສ້າງບ້ານ ກໍມີລູກເນາະ. ໂອ້ ລູກເພິ່ນຂັບເນາະ ຂັບລົດຊິງ. ເຂດນີ້ເຂົານິຍົມຊົມຊອບໃຊ້ລົດຊິງເຍອະນະ. ສະບາຍດີ. ເດັກນ້ອຍເຂົາມາແຕ່ໄຮ່ແລ້ວ ມາແຕ່ສວນແລ້ວ ມາແຕ່ນາແລ້ວພີ່ນ້ອງ. ນີ້ ໂອ້ ດູຄວາມດຸໝັ່ນຂອງຊາວບ້ານ. ໝູ່ບ້ານເຂົາກໍຍັງໄປພຸ້ນ ສຸດຮອດພຸ້ນແຫຼະພີ່ນ້ອງ. ໂອ້ໂຫ ບັນຍາກາດເລີ່ມມືດແລ້ວ ແສງເລີ່ມບໍ່ໄດ້ແລ້ວເດີທຸກຄົນ. ບາງຄອບຄົວເຂົາກຳລັງເຮັດກິນກອກກັກ ກອກກັກ ກອກກັກຢູ່. ນີ້ ບາງຄອບຄົວນີ້ກຳລັງທຳກັບຂ້າວເນາະ ບໍ່ເຫັນເລີຍ. ເພິ່ນຢູ່ນີ້ ຕົວນີ້ເບ້ຍກາເຟເພິ່ນກາພຸ້ນ. ໂອ້ ບໍ່ງາມເນາະ. ເລີ່ມຢາກຕາຍໆແດ່ ໂຕແມ່ນສັບແສງ ແຕ່ວ່າຕາມທີ່ເຫັນບໍ່ງາມປານໃດ. ນີ້ເຮືອນຂອງຊາວບ້ານເຮົາພີ່ນ້ອງ. ໂອ້ ທາງນີ້ກໍເດັກນ້ອຍຫຼິ້ນໂທລະສັບເນາະ ກຳລັງຖ້າພໍ່ແມ່ເຂົາມາແຕ່ໄຮ່ມາແຕ່ສວນ ຫຼິ້ນໂທລະສັບຫັ້ນແຫຼະ ຢູ່ເຮືອນເຂົາ. ກໍແຄ່ນີ້ໄດ໋ ບ້ານເຂົາຢູ່ລຽບຕາມເສັ້ນທາງ. ເລີ່ມມືດແລ້ວ ດຽວເຮົາຊິເຂົ້າໄປເບິ່ງເຮືອນທີ່ເຮົານອນ ເຂົາເຈົ້າພາກັນເຮັດອີ່ຫຍັງ ຫຼືວ່າການກິນການຢາກເປັນແນວໃດນະ. ໂອ້ ເລີ່ມມືດແລ້ວພີ່ນ້ອງ ສຸດຍອດອີ່ຫຼີ. ໂອ້ ສະບາຍດີລະ ສະບາຍດີ ສະບາຍດີ. ເຈົ້າມີສັນຍານບໍ່ ຫຼິ້ນບໍ່? ບໍ່ມີສັນຍານບໍ່? ບໍ່ມີ. ໂອ້ ສັນຍານເບິດແລ້ວ. ໂອ້ ບໍ່ແມ່ນສັນຍານເບິດຕິ ຫຼືວ່າເນັດເຈົ້າເບິດ? ເພິ່ນປິດ. ໂອ້ ຖ່າຍຮູບພ້ອມ ແປັກ ຖ່າຍເປັນແທ້. ເດັກນ້ອຍເພິ່ນກໍຮູ້ເດ້ ຖ່າຍຮູບແປັກຢູ່. ໂອ້ ນີ້ຊົນນະບົດເຮົາ ບາງຄົນກໍອາບນ້ຳຢູ່ນອກພຸ້ນເດ້ເນາະ. ນີ້ ຫຼັງຄາເຮືອນຕົວນັ້ນກໍຄັກແທ້. ບັນຍາກາດເລີ່ມບໍ່ຢາກໄດ້ປານໃດແລ້ວ ເລີ່ມມືດແລ້ວພີ່ນ້ອງເນາະ. ໂອ້ ຖ່າຍເຮັດຫຍັງ? ຄັກແທ້ ຄັກແທ້. ເລີ່ມມືດແລ້ວ ເລີ່ມມືດເຂົ້າ ເລີ່ມມືດເຂົ້າ. ໂອ້ໂຫ ທາງນີ້ກຳລັງຊິປູກສ້າງໃໝ່ເຮືອນນີ້ເນາະ. ເພິ່ນກຳລັງເຮັດຕໍໝໍ້ເຮືອນ. ໂອ້ ຕົວນີ້ຍັງເຮັດເຮືອນໃໝ່ໆເນາະ. ຊິແຫຼະ ມີເງິນມີຄຳກໍພໍໄດ້. ໂອ້ ເພິ່ນປົກໄວ້ເນາະ ຢ້ານຝົນຕົກ. ໜ້າຈະເຮັດມື້ນີ້ບໍ່ຕົວນີ້? ໂອ້ ເພິ່ນກໍຫ້າມເຮັດມື້ນີ້ໄດ໋. ປໍ ຫຼັງຄາຕົວນີ້ຄືຄັກແທ້ ຍັງ ໂອ້ ຫຼັງຄາສະໄໝເກົ່າ. ໂອ້ ສະໄໝແຕ່ກີ້ນີ້ແຫຼະ ຫຼາຍຄົນກໍຢາກເບິ່ງແບບຫຼັງຄາແບບດັ້ງເດີມຂອງຊາວບ້ານເຮົາ. ນີ້ແຫຼະພີ່ນ້ອງ ແຕ່ຍະຍໍພໍ່ແມ່ເຮົານະ ສະໄໝໂບລານ ໂບລານ ຫຼັງຄາແບບນີ້. ຄູ່ມື້ນີ້ຫາເບິ່ງຍາກໃດ໋ ນ້ອຍສຸດຈະໄດ້ເຫັນນະ ຫຼັງຄາແບບນີ້ ນ້ອຍສຸດແລ້ວ. ໂອ້ໂຫ ສ່ວນຫຼາຍກໍຢາກປ່ຽນແນວເນາະ ສ່ວນຫຼາຍກໍຢາກໃສ່ແຕ່ສັງກະສີພຸ້ນລະ ກະເບື້ອງພຸ້ນລະພີ່ນ້ອງ. ບາງຄົນມີເງິນມີຄຳກໍໃສ່ຊິບແພັກພຸ້ນແຫຼະ ກໍວ່າກັນໄປ ກໍວ່າໄປ. ຊິປຸກບ່ອນໃດເດ້ ຊິເຮັດໃໝ່ນີ້ ວະ? ໂອ້ ຊິປຸກບ່ອນເກົ່ານີ້. ເອົ້າ ເພິ່ນຊິປຸກບ່ອນເກົ່າ. ໂອ້ ເສຍດາຍຫຼັງຄາແລ້ວບາດນີ້ ຫຼັງຄາດັ້ງເດີມນີ້ເນາະ. ເກົ່າແລ້ວເນາະ ເກົ່າກໍຈຳເປັນໄດ້ເອົາອອກໄປປ່ຽນເນາະ. ເກົ່າກໍເລື່ອຍໃໝ່ກໍເຮັດຄືເກົ່າແຫຼະ ຫຼັງຄານະງາມ ຮັກສາໄວ້ວັດທະນະທຳເຮົາ ເຮືອນເຮົານີ້ ເຮືອນດັ້ງເດີມ. ໂອ້ ເພິ່ນຊິໄດ້ປ່ຽນແລ້ວບາດນີ້ ກໍຍັງເຫິງຢູ່ພຸ້ນເນາະ ເພິ່ນຊິໄດ້ປ່ຽນ. ຄ່ຳໆຄືນໆ ກໍໄດ້ຍິນສຽງຂຽດຮ້ອງຢູ່ຂ້າງບ້ານ ໃກ້ໆບ້ານເຮົາ. ໂອ້ ນອນຫຼັບສະບາຍແລ້ວຈັ່ງຊີ້ເນາະ ນອນຫຼັບສະບາຍແລ້ວ ຈະມີສຽງຂຽດຮ້ອງອອດແອດ ອອດແອດ ອອດແອດ. ຖ້າມີຝົນຕົກເລັກໆນ້ອຍໆ ຈັ່ງຊີ້ແຮງຄັກເລີຍ ນອນບໍ່ຮູ້ເມື່ອເລີຍ. ສະບາຍດີ. ພໍດີຜູ້ໃດກໍມີແຕ່ເຮັດກິນເນາະ ຍາມແລງໆນີ້ເນາະ ເຂດຊົນນະບົດເຮົາ. ໂອ້ ເວົ້າສຸດທຸກຄົນ ທາງນີ້ກໍມີນາ ທາງບ້ານເຮົາ ກໍປຽບສະເໝືອນວ່າເຮົາຢູ່ຖຽງໄຮ່ຖຽງນາ ແລ້ວກໍເວລາຄ່ຳໆຄືນໆ ກໍຍາມມືດກໍໄດ້ມີສຽງຂຽດນ້ອຍໆ ສຽງຈິ້ງຫຼີດອີ່ຫຍັງຮ້ອງແຈັກໆໆໆ ກໍນອນຢູ່ແບບອົບອຸ່ນ. ແຕ່ອັນນີ້ເປັນໝູ່ບ້ານນະ ໝູ່ບ້ານເຂົາບໍ່ແມ່ນຖຽງນາ ເປັນໝູ່ບ້ານໃຫຍ່ເລີຍນະ. ໂອ້ໂຫ ດ້ານທຳມະຊາດອຸດົມສົມບູນບ້ານເຮົານີ້. ເສຍດາຍ ເລີ່ມມືດແລ້ວ ເລີ່ມມືດແລ້ວເນາະ ເລີ່ມບໍ່ເຫັນແສງປານໃດແລ້ວທຸກຄົນເນາະ. ໂອ້ ສ່ວນຫຼາຍມໍໄຊເຂົາກໍໃຊ້ແບບມໍໄຊຫວຽດນະ. ເພິ່ນກໍໃຊ້ມີລົດຊິງໝົດເນາະ. ໂອ້ໂຫ ແຕ່ນີ້ໄປພຸ້ນພີ່ນ້ອງ ງາມແລ້ວຫຼ້າເອີຍ ບ້ານເຈົ້າ. ພໍດີເດັກໆເພິ່ນຖາມວ່າງາມບໍ່ ຈະເຫັນບ້ານຂ້ອຍ ຂ້ອຍວ່າງາມແລ້ວບ້ານເຈົ້າ. ຄວາມຈຳພໍ່ເຈົ້າຊິເຕັມແລ້ວ ຈະຖ່າຍແປັດແປັດແປັດ. ບັນຍາກາດ ຫຼືວ່າທ້ອງຟ້າອາກາດກໍຄືຝົນຊິຕົກ ຄືຊິຕົກເນາະ ທ້ອງຟ້າອາກາດນີ້. ໂອ້ ໄປເອົາກະຕຸກນ້ຳບໍ່? ໄປເອົານ້ຳບໍ່? ໄປເອົານ້ຳຢູ່ໃສ? ໂອ້ ເອົາ ນ້ຳນີ້ບໍ່ອອກບໍ່? ໂອ້ ຖືວ່າບ່ອນເອື້ອຍເພິ່ນອາບນ້ຳມື້ກີ້ ຊາວບ້ານເພິ່ນໄປເອົາ ເພາະວ່າບາງເຮືອນ ບາງຫຼັງຄາ ບາງຫຼັງຄານະ ນ້ຳມັນບໍ່ອອກ. ໂອ້ ເພິ່ນເອົາຢູ່ນີ້ ຄິດວ່າຢູ່ລຸ່ມເນາະ. ໂອ້ ບໍ່ອອກ ເພິ່ນກໍຊິເບິ່ງບ່ອນໃດມັນອອກ. ສະບາຍດີ ເຮັດຫຍັງກິນ? ກຳລັງເຮັດຢູ່ຄົວກິນອີ່ຫຍັງບໍ່ເດ້ ຕອນແລງ ຕອນກາງຄ່ຳກາງຄືນ? ເພິ່ນກຳລັງເຮັດກິນໄດ໋ ຕອນແລງ. ເຮືອນຫຼັງນີ້ກໍງາມໆ ໃໝ່ໆ ເຮັດໃໝ່. ສະບາຍດີ. ຍັງມີໝູ່ບ້ານໄປທາງໜ້າບໍ່? ຍັງຫຼາຍບ້ານບໍ່? ຫຼາຍ. ໂອ້ ຍັງຈັກໝູ່ບ້ານ? ແຕ່ນີ້ ແມ່ນ ແມ່ນ ບ້ານກຸ່ມ. ໂອ້. ໂອ້ ທາງພຸ້ນກັບກຸ່ມອື່ນອີກເນາະ. ມີຕັ້ງເຍອະ. ເອີ ເອົາ ຂີ່ລົດ 2 ນາທີ. 2 ນາທີກໍຮອດແລ້ວ. ຂອບໃຈ ຂອບໃຈ. ໂອ້ ຖ້ານາຍບ້ານກໍຍັງບໍ່ທັນມາ. ເອີ ເພິ່ນຊິມາບໍ່ມື້ນີ້ເນາະ? ເລີ່ມມືດໄປເລື້ອຍໆ. ເຮົາຈະໄດ້ເຫັນການທຳມາຫາກິນຢູ່ເຮືອນຂອງນາຍບ້ານເຮົາເອງ. ນີ້ເມື່ອກີ້ເນາະ ເຮືອນນາຍບ້ານເຮົາ ເກັບຟືນ ອີ່ຫຍັງ ກອງຕະລ່າງເຕັມ. ແຕ່ລະເຮືອນນາຍບ້ານເພິ່ນກໍຍັງມີລົດໃຫຍ່ເນາະ. ໂອ້ ມືດແຫຼະ. ຮະ ມືດແລ້ວພີ່ນ້ອງ. ເຮົາຕ້ອງໄດ້ເອົາໄຟສາຍ ຫຼືວ່າແຟລດໂທລະສັບມາຊ່ວຍເນາະ. ແຟລດກ້ອງເຮົາບໍ່ໄດ້ແລ້ວ. ແຟລດໂທລະສັບໄດ້ຊ່ວຍ. ເອີ ມືດເລີຍ. ແມ່ເພິ່ນເຮັດຫຍັງກິນ? ເຮັດຫຍັງກິນແມ່? ເຮັດອີ່ຫຍັງກິນ? ເອີ ຫຸງເຂົ້າ. ເອີ ຕົ້ມເຂົ້າ. ເອີ ນີ້ກຳລັງຊິຫຸງເຂົ້າເນາະ. ນີ້ແມ່ເຖົ້າເພິ່ນຫຸງເຂົ້າມາ. ຖ້ານາຍບ້ານ ນາຍບ້ານຍັງບໍ່ເຫັນມາ. ນີ້ແຫຼະຍາມແລງໆ. ໂອ້ ນ້ຳສະດວກສະບາຍຢູ່ເຮືອນເລີຍ ນ້ຳເຮົາ. ເອີ ນ້ຳເຮົາຢູ່ເຮືອນເລີຍເດ້ພີ່ນ້ອງ. ຢ່າງໜ້ອຍລູກບໍ່ກິນ ເຮົາຕົ້ມເດ້. ຕົ້ມອີ່ຫຍັງ? ອັນນີ້ເຮົາເປິເປື້ອນ. ບໍ່ ແມ່ຕົ້ມເລີຍກໍໄດ້ ບໍ່ເປັນຫຍັງ. ເຮົາເປິເປື້ອນ. ໂອ້ຍ ບໍ່ເປິເປື້ອນ. ກະດຽດ ບໍ່ໄດ້ຂີ້ດຽດອີ່ຫຍັງ. ທຸກຄົນ ເວລາແມ່ເພິ່ນເຮັດກິນ ເພິ່ນວ່າຢ້ານວ່າເຮົາຂີ້ດຽດເພິ່ນເຮັດ. ເອົາ ເຮັດໂລດ ເຮັດໂລດ. ລູກຢາກເບິ່ງແມ່ເຮັດນີ້. ເອີ ນີ້ ແມ່ເປິເປື້ອນ. ໂອ້ຍ ບໍ່ເປັນຫຍັງແມ່ ບໍ່ເປື້ອນດອກ. ກິນ ໄດ້ກໍກິນ. ກຳລັງຂັ້ນຕອນໃນການເອົານ້ຳ. ຕົ້ມນ້ຳກ່ອນ. ນີ້ແມ່ເຖົ້າເຮົາເນາະ. ໂອ້ ເອີ ໃສ່ໄຟຢູ່ນີ້. ອັນນີ້ລູກຊາຍເພິ່ນບໍ່ສະບາຍເນາະ. ອີຫຍັງອັນນີ້ ຢາພື້ນເມືອງບໍ່ແມ່? ມັນຕົ້ນບໍ່? ຕົ້ນ. ມັນຕົ້ນ. ເອີ ປູກຂາຍບໍ່ດຽວນີ້? ບໍ່ ເອົາໄວ້ກິນ. ອ້າວ ເອີ ເຮັດແປ້ງ. ໂອ້ ມັນຕົ້ນເພິ່ນປູກເລັກໆນ້ອຍໆ ແລ້ວກໍເພິ່ນຊິເຮັດແປ້ງໄວ້. ອັນນີ້ເປັນເລົາໄຮ່ບໍ່ແມ່ ໂຕນີ້? ເອີ ເລົາໄຮ່. ໂອ້ ເລົາໄຮ່ຂອງຊາວບ້ານເຮົາ ເພິ່ນເກັບໄວ້ເວລາກິນຍາມເຮັດບຸນອີ່ຫຍັງເນາະ. ເອີ ໂອ້ ຍາມບຸນກໍບ້ານຕາເຍີຍກໍເອົາ ບ້ານຢູນກໍເອົາ. ໂອ້ ຍາມບ້ານຕາເຍີຍພຸ້ນແຫຼະ ບ້ານຢູນພຸ້ນແຫຼະ ເພິ່ນວ່າ ຮອດຍາມບຸນສິນກິນທານ ຍາມງານ ກໍເອົາໂຕນີ້ແຫຼະ ເລົາໄຮ່ເດ້. ນີ້ ເພິ່ນເກັບໄວ້ຢູ່ໃນ ເອົາລະເດີທຸກຄົນເດີ ຕອນນີ້ນາຍບ້ານເພິ່ນມາແລ້ວເດ້ ມາຄົບໜ້າຄົບຕາ ມາແຕ່ເລື່ອຍໄມ້ ຊ່ວຍພີ່ນ້ອງເພິ່ນ. ນີ້ເຕັມເຮືອນເລີຍບາດນີ້. ອ້າວ ຄິດວ່າເພິ່ນບໍ່ມາ ຄິດວ່າເພິ່ນນອນໄຮ່ນອນສວນ. ນີ້ ກຳລັງຜິງໄຟ ມາພຸ້ນກໍໜາວເດ້. ເອີ ຝາກຕິດຕາມຊ່ອງຢູທູບເພິ່ນແຫຼະ. ເພິ່ນກໍໃນບ້ານເຮົາເດ້ ເພິ່ນຊິອາບນ້ຳໄປ. ເອົາ ເອີ ເອີ ເພິ່ນຫົວຄືກັນບໍ່ນີ້ເນາະ? ຈັກປີແຫຼະ? ບໍ່ທັນຮອດປີ 2 ເດືອນ. ເອີ ຜູ້ຍິງບໍ່? ຜູ້ຍິງ. ໂອ້ ນາງນ້ອຍເນາະ ອີຫຼ້ານ້ອຍ. ໂອ້ ເປັນຕາມ່ວນພີ່ນ້ອງ ຫຼາຍຄົນເນາະ. ແຕ່ພໍດີ ຈັກໜ້ອຍເຮົາກໍຈະໄດ້ກິນເຂົ້ານຳກັນນະ ມື້ນີ້ນະ. ຮະ? ໂອ້ ພວກຕະຫຼົກກັນບໍ່? ລູກ 15 ແມ່ 12 ກັນບໍ່? ແມ່ນ. ເອີ ວ່າຕົວເອງຫັ້ນວ່າ ແຕ່ອັນນັ້ນບໍ່ມີ ບໍ່ ຕົ້ມວ່າແກງໜໍ່ໄມ້ກໍບໍ່ມີ. ເອີ ພວກຕະຫຼົກ ອັນນັ້ນພວກຕະຫຼົກເນາະ. ເພິ່ນເຄີຍເບິ່ງຕິກຕັອກພວກທີ່ເຮັດຕະຫຼົກຫັ້ນນາ ວ່າມີລູກອາຍຸ 15 ປີ ແຕ່ວ່າແມ່ 12 ຕະຫຼົກເດ້ເນາະ. ເອົາ ພີ່ນ້ອງ ນີ້ແຫຼະຂອງແທ້ ພີ່ນ້ອງເອີຍ ຂອງແທ້ນີ້. ແຂກຄົນມາເພິ່ນກໍຕ້ອນຮັບ ກໍຊິມີເຫຼົ້າໄຫ. ໂອ້ໂຫ ຊິໄດ້ຊີມລົດຊາດທາງນີ້ນະ ນີ້ຊິໄດ້ຊີມລົດຊາດວ່າຊິເປັນແນວໃດນະພີ່ນ້ອງ. ສ່ວນຫຼາຍນີ້ມີແຕ່ງານເນາະ ເພິ່ນເຮັດເນາະ ເພິ່ນຊິເປີດກິນ. ໂອ້ ຊິເປັນມັນສຳປະຫຼັງເດ້ພີ່ນ້ອງ. ເອົາ ຊິໄດ້ລອງບໍ່ນີ້ ຊິໄດ້ລອງລົດຊາດວ່າຊິຫວານ ຫຼືວ່າຊິຂົມຫັ້ນນະ. ວ່າເປັນແນວໃດພີ່ນ້ອງ ເຮົາກໍບໍ່ເຄີຍກິນໄດ໋. ດຽວຊິກິນນຳກັນນະ ກ່ອນເຮົາຊິປັ້ນເຂົ້າຕ້ອງເອົາຕົວນີ້ກ່ອນວ່າຊັ້ນ ເພາະມີແຮງເລີຍ. ເພິ່ນຕື່ມນ້ຳ ນີ້ເພິ່ນຕື່ມນ້ຳກ່ອນໄດ໋ເນາະ. ເອົາ ນີ້ເດີ ນີ້ແຫຼະການມາໃຊ້ຊີວິດກັບຊົນເຜົ່າກະຕູນະພີ່ນ້ອງ. ນີ້ລະ ອັນນີ້ຄືເຫຼົ້າໄຫ ການທຳຮັບແຂກ. ລົດຊາດ ລົດຊາດເປັນຈັ່ງໃດ? ຢາກສົ້ມແດ່ຈັກໜ້ອຍນະພີ່ນ້ອງ ມັນຢາກອອກລົດສົ້ມ. ຖ້າດົນນີ້ບໍ່ສົ້ມບໍ່ ຫຼືວ່າມັນຕັ້ງສົ້ມເລີຍ? ບາງໄຫມັນສົ້ມ ແປ້ງສົ້ມ ແປ້ງສົ້ມ ຄັນແປ້ງຫວານກໍຫວານ. ໂອ້ ດູຊິ ແບບນີ້ມັນ ດູຊິ ເວລາເຮົາດູດນ້ຳຕານມັນຊິລົງນະ. ຖ້າໝົດນີ້ຕ້ອງເຕີມອີກບໍ່? ແມ່ນ. ຄົນ ແຕ່ວ່າຄົນກິນຫຼາຍເນາະ ເວລາງານເຂົາຈະກິນຫຼາຍ ເຂົາຈະອ້ອມເລີຍ. ເວລາໝົດເຂົາກໍຈະເຕີມນ້ຳໃສ່ເດ້ທຸກຄົນ ຈະເຕີມນ້ຳເພີ່ມ. ຮະ ສົ່ງໃຫ້ກັນ. ນີ້ພີ່ນ້ອງ ເຂົ້າຕົ້ມບ້ານເຮົາເດີ ເຂົ້າຕົ້ມບໍ່ໃສ່ນ້ຳຕານ ປອດສານເຄມີ ສານອີ່ຫຍັງ. ບໍ່ແມ່ນຍາມງານກໍຕົ້ມໄດ້ເນາະ ທາງບ້ານເຮົາ. ຖ້າວ່າຊົນເຜົ່າກະໂດນີ້ພີ່ນ້ອງ ຖ້າບໍ່ແມ່ນງານນີ້ເຂົາບໍ່ຕົ້ມໄດ້ ເພາະວ່າແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງນີ້ ຮີດຄອງວັດທະນະທຳມັນບໍ່ຄືກັນ. ນີ້ມາລອງລົດຊາດ ເມື່ອກີ້ເຮົາລອງລົດຊາດເຫຼົ້າໄຫແລ້ວ ບັດນີ້ມາລອງລົດຊາດເຂົ້າຕົ້ມ. ອະລ່ອຍ ຈັ່ງໃດ ອະລ່ອຍ ອະລ່ອຍດ້ວຍນະ. ເຂົາໃສ່ຫຍັງແດ່ ມີແຕ່ເຂົ້າບໍ່? ມີແຕ່ເຂົ້າ ເຂົ້າໜຽວ ໜຽວໆ ພີ່ນ້ອງ ລົດຊາດໃຊ້ໄດ້. ນີ້ພີ່ນ້ອງ ອາຫານແລງຂອງຊາວບ້ານໄດ໋. ນີ້ກໍຍອດໝາກເອີ ໂອ້ ເປັນຕາແຊບ ເປັນຕານົວແທ້ມື້ນີ້ນະ ຫຼາຍຄົນໄດ໋. ເອົາ ພີ່ນ້ອງ ນີ້ທາງບ້ານເຮົາ ເພາະວ່າເຂົາເຈົ້າໄປເຮັດວຽກເນາະ ແລ້ວກະເອົາແຮງກັນປະມານນີ້ນະ. ໂອ້ ຂົ້ວອີ່ຫຍັງບໍ່ເດ້ນີ້ ປາບໍ່? ປາ. ໂອ້ໂຫ ສະຫວ່າງເພິ່ນຂົ້ວປາພີ່ນ້ອງ ຂົ້ວປາພີ່ນ້ອງເນາະ. ນີ້ ລອງເບິ່ງ. ໂອ້ ອັນນີ້ຂອງແທ້ເນາະ ຂອງແທ້ເນາະ ຕົວນີ້ເນາະ ຂອງແທ້ມາແຕ່ປ່າ ມາແຕ່ປ່າ ອາຫານປ່າ ປະມານນີ້ແຫຼະພີ່ນ້ອງ. ນີ້ ໂອ້ ອາຫານແບບ ກິນແບບສະໄຕສະບາຍໆ ຊົນເຜົ່າເຮົາພີ່ນ້ອງ. ອາຫານກໍບໍ່ໄດ້ຫຼູຫຼາອີ່ຫຍັງ. ອັນນີ້ກໍຫົວສີໄຄເນາະ ຫຼາຍຄົນ. ທາງກໍມີເຫຼົ້າໄຫເພິ່ນຕ້ອນຮັບນະ ເມື່ອແຂກຄົນມາເຮືອນ ຫຼືວ່າເພິ່ນໄປເຮັດວຽກ ເມື່ອຍໆ ໄປເຮັດວຽກຈັ່ງຊີ້ກະ ເພິ່ນກະຊິເອົາເຫຼົ້າໄຫກິນ ແລ້ວກະມີຂອງແທ້ນຳເດ້ ຂອງແທ້ກໍຄືເຫຼົ້າຂາວເນາະ. ເຫຼົ້າໄຫນີ້ມັນມີ ເຮົາເຮັດນີ້ມັນມີຫຍັງແດ່ ເຮົາປະສົມ ຂໍອະນຸຍາດເນາະ. ມີແປ້ງເນາະ ໂອ້ ແລ້ວຂີ້ແກບ ແລ້ວກະມັນຕົ້ນບໍ? ໂອ້ ມັນຕົ້ນເລັກນ້ອຍເພິ່ນໃສ່ເດ້. ຕົວນີ້ຄືເຫຼົ້າໄຫ. ໂອ້ ໄດ້ຈັກເດືອນແລ້ວ? ໄຮ່ຕົວນີ້? ເດືອນໜຶ່ງແລ້ວ. ໂອ້ ພໍ່ເພິ່ນວ່າເດືອນໜຶ່ງພຸ້ນໃດ ເລີ່ມປຸກເລີຍເນາະ. ຖ້າຍາມເຮັດຮີດເຮັດບຸນແບບຄົນຫຼາຍໆ ບັນຍາກາດຄົນຫຼາຍໆນີ້ ເພິ່ນວ່າບໍ່ອຶດພີ່ນ້ອງ ເຕັມເລີຍເນາະ. ເພິ່ນຂາຍໃນແຖວບ້ານເຮົາ. ເອີ ເພິ່ນຂາຍບໍ່? ແມ່ນ. ເພາະວ່າພີ່ນ້ອງ ເພິ່ນຂາຍນີ້ ບາງບ້ານນີ້ບໍ່ມີໄຮ່ ແລ້ວກໍບໍ່ມີເລົ້າໄຮ່ ບໍ່ມີເລົ້າ ເອີ ບໍ່ມີເລົ້າ ກໍຈຳເປັນຕ້ອງໄດ້ຊື້ນະ ຊອກຊື້ເລົ້າໄຮ່ກັບເລົ້າຂາວທີ່ເພິ່ນຊື້ຢູ່ທ້ອງຕະຫຼາດ ເຂົາເຮັດບໍ່ຄືກັນ. ເຂົາວ່າເລົ້າໄຮ່ນີ້ແຊບກວ່າ ເພາະວ່າເປັນເລົ້າທີ່ແບບພື້ນບ້ານ ເຂົາເອົາວັດຖຸທຳມະດາ. ເຂົາຢາກເຮັດຮີດເຮັດຫຍັງນີ້ ເຂົາມາຊື້ເລົ້າຢູ່ນີ້. ໂອ້ ແນວນັ້ນເນາະ. ແປງຮີດຢູ່ເຮືອນຊານອີ່ຫຍັງກໍຊື້ເລົ້າຕົວນີ້. ຊື້ເລົ້າຕົວນີ້ ນັ້ນແຫຼະ ຄວາມໝາຍຕົວເຮົາເວົ້າພີ່ນ້ອງ ກໍຄືວ່າເລົ້າໄຮ່ແບບເຮົາເຮັດແບບວັດຖຸແບບເອົາທຳມະດາທຳມະດາແຫຼະ ມັນແຊບກວ່າ ປອດໄພສານພິດສານຫຍັງເນາະ. ເຂົາເຮັດເອງກໍແຊບເອງ ຕາມທີ່ເຂົາມັກກິນໄດ້. ໂອ້ ນີ້ຍາມແລງໆ ພີ່ນ້ອງ ນີ້ຄືວິຖີຊີວິດຊາວບ້ານເຮົາ. ເອົາ ມາເດີທຸກຄົນ ບັດນີ້ເຖິງຂັ້ນຕອນທີ່ກິນເຂົ້າກິນນ້ຳເດ້ ອຸ່ນທ້ອງກ່ອນນະ ບັດແລ້ວຈຶ່ງເອົາຕົວຂອງແທ້ພຸ້ນ ພີ່ນ້ອງເອີຍ. ນີ້ ເປັນຈັ່ງໃດທີມງານເຮົາເນາະ? ນີ້ແຫຼະອາຫານຊາວບ້ານເຮົາເນາະ. ອັນນີ້ກະປາທູ ແລ້ວກະປານິນໄດ໋ ແລ້ວກະແບບມາກິນເຂົ້າຈ້າວທາງນີ້ນະ ເຂົ້າຈ້າວທາງຈິງເຮົານະ. ກິນຫຼາຍຄົນມ່ວນເດ້ພີ່ນ້ອງ. ເອົາເດີ. ກິນເຂົ້າຫຼາຍຄົນນີ້ແຊບພີ່ນ້ອງ. ພໍດີຖືກຈັງຫວະທີ່ວ່ານາຍບ້ານເພິ່ນໄປຊ່ວຍວຽກພີ່ນ້ອງເພິ່ນເນາະ. ກັບມາຕອນແລງກໍກິນເຂົ້າສາມັກຄີຫຼາຍໆຄົນຢູ່ໃນບ້ານ. ສ່ວນຫຼາຍເຮົາມັກເບິ່ງວິຖີຊີວິດຊົນນະບົດນີ້ ມີແຕ່ຕອນເວັນແລ້ວຜ່ານໆໄປ ບໍ່ໄດ້ໃຊ້ຊີວິດກັບເຂົາເນາະ. ແຕ່ວ່າມື້ນີ້ທີມງານເຮົາກໍໄດ້ນອນ ໄດ້ໃຊ້ຊີວິດກັບຊາວບ້ານເຮົາ ກິນອາຫານທຳມະຊາດເນາະ. ແລ້ວກະຊື້ປາທູມາແກງ ແລ້ວກະຕົ້ມປານິນ. ປ້າ ເປັນຕາມ່ວນ ປານວ່າງານເລີຍເດ້. ແທ້ຈິງບໍ່ແມ່ນງານ ກິນເຂົ້າປົກກະຕິແຫຼະພີ່ນ້ອງ. ຖ້າວ່າຍາມບຸນສິນກິນທານນີ້ແຮ່ງຊິຫຼາຍກວ່ານີ້ຄົນນະ. ອັນນີ້ທຳມະດາ ເພິ່ນຊິເກັບໄວ້ເພື່ອຕ້ອນຮັບແຂກຄົນເວລາຍາມເຮັດບຸນນີ້ ເລົ່າໃຫ້. ເອົາ ປັ້ນເຂົ້າກ່ອນພີ່ນ້ອງເນາະ. ແມ່ເພິ່ນເລີ່ມຕະຫຼົກເດ້ ຕະຫຼົກຄັກເດ້ເນາະ. ອັນນີ້ກໍເປັນເຂົ້າຕົ້ມ. ໂອ້ ເດັກນ້ອຍ ຜູ້ໃຫຍ່ຜູ້ກາງກໍກິນເຂົ້ານຳກັນຫຼາຍໆຄົນຈັ່ງຊີ້ ແຊບໆ. ບໍ່ຢາກສົ່ງຢູທູບ. ເປັນຕົວນີ້ກະ ນີ້ຕົ້ມປາທູ ບໍ່ແມ່ນຕົ້ມແກງ. ແລ້ວກໍປານິນ. ເອົາ ໂອ້ ເດັກນີ້ໜ້າຮັກ ໜ້າຮັກ ໜ້າຮັກ ໜ້າຮັກພີ່ນ້ອງ. ຕະມຸຕະມິ ເປັນຕາແພງ ຮູ້ວຽກຮູ້ງານໄດ໋. ນີ້ ອັນນີ້ກໍກຸ່ມຜູ້ຍິງ ແລະ ກຸ່ມເດັກ ເພິ່ນກໍຊິແຍກໃຫ້ກິນທາງນີ້ ແລ້ວກໍທາງນີ້ກໍຜູ້ຊາຍເຮົາ. ແຕ່ສ່ວນຄົມກໍກິນອີ່ມແລ້ວພີ່ນ້ອງເນາະ. ຄົມກິນອີ່ມແລ້ວນະ. ວັນນີ້ມາກວນແມ່ເພິ່ນມາກິນເຂົ້າ. ເພິ່ນວ່າເຮົາຖ່າຍຄລິບນີ້ ແມ່ວ່າກິນເຂົ້າບໍ່ແຊບເດ້. ກິນ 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 ກິນ. ສ່ວນຂ້າງໆແມ່ຫັ້ນເປັນຜູ້ສາວໄດ໋ ຍັງໂສດໄດ໋. ເບິ່ງມື້ອື່ນຊິໄປຫາຫຼິ້ນເພິ່ນຍາມກາງເວັນໄດ໋ເນາະ. ໄປຫາຢອກເພິ່ນຕອນກາງເວັນ. ໂອ້ ເຮືອນລາວຢູ່ເທິງພຸ້ນພີ່ນ້ອງ. ດຽວເຮົາຊິໄປເບິ່ງມື້ອື່ນເຊົ້າ ມື້ອື່ນເຊົ້າ. ມື້ນີ້ກະເຮົາກະຂໍເບິ່ງບັນຍາກາດໃນການກິນເຂົ້າຫຼາຍໆຄົນ ບັນຍາກາດນີ້ບໍ່ແມ່ນບຸນບໍ່ແມ່ນງານເດ້ ງາມໄດ໋ອີ່ຫຼ້າ. ນ້ອງສາວເພິ່ນອາຍຸຈັກປີລະ? 20 ປາຍປີບໍ່? 21 ປີລະ. ໂອ້ 21 ປີເດ້. ເບິ່ງມື້ອື່ນເຮົາຊິໄປຫາ ຫຼືວ່າມື້ອື່ນໄປນາບໍ່ ໄປສວນບໍ່ມື້ອື່ນ? ໄປສວນ ໄປແຕ່ເຊົ້າບໍ່? ໄປແຕ່ເຊົ້າ ອັນຢູ່ເຮືອນ. ໄປແຕ່ເຊົ້າ. ຄວາມໝາຍຂອງເພິ່ນກໍຄືຖ້າເຮົາອອກຕອນເຊົ້າໆ ຊິໄປຫາຍັງຢູ່ເຮືອນເນາະ. ໂດຍ ຕອນເຊົ້າຍັງຢູ່ເຮືອນ. ປະມານຈັກໂມງຊິໄປ? ປະມານ 9 10 ໂມງ. ໂອ້ 10 ໂມງ 8 ໂມງເພິ່ນກໍຊິ 8 ໂມງເພິ່ນກໍຊິອອກໄປສວນ ເພິ່ນເຮັດຕະຫຼົກວ່າ 10 ໂມງເນາະ. ບາງທີເຮົາຊິຕື່ນເຊົ້າແລ້ວກໍບໍ່ລ້າງໜ້າລ້າງຕານະ ຄຸບຮອບຜ້າຫົ່ມແມ່ນຫຍັງກໍໄປຫາເພິ່ນໂລດ. ໄປຫາ. ຢ່າລັອກປະຕູໄດ໋ເນາະ. ໄປຫາຄິວຕົກກະຈອກເຕັມເຮືອນ. ອ້າວ ມື້ອື່ນຊິໄປຫາຫຼິ້ນຢູ່ພຸ້ນລະ. ໂອ້ ອີຫຼ້າເອີຍ. ເອົາລະທຸກຄົນ ສຳລັບ EP ຕົວນີ້ ຫຼືວ່າຄລິບນີ້ກໍຂໍລາໄປກ່ອນພຽງເທົ່ານີ້ ແລະເຮົາກໍຍັງບໍ່ໄດ້ອັບເດດບ່ອນນອນຊຸມເຮົາ. ບ່ອນນອນກໍຢູ່ພຸ້ນແຫຼະເນາະ ບ່ອນເຮົາໄວ້ເຄື່ອງ ບ່ອນນອນເພິ່ນກວ້າງໄດ໋ເນາະ. ເຮົາໄປເບິ່ງບ່ອນນອນໄດ້ເນາະ ບ່ອນເຮົານອນນີ້ພີ່ນ້ອງ. ສຳລັບ EP ນີ້ກໍຂໍພັກຜ່ອນພຽງເທົ່ານີ້ໄດ໋ເນາະ ແລ້ວກໍບ່ອນນອນຊຸມເຮົາກໍນອນຢູ່ນີ້ໄດ໋. ບ່ອນນີ້ກໍບ່ອນພວກພາກລັດເພິ່ນມາ ແລ້ວກໍເຮັດວຽກເຮັດງານ ຈົດຂໍ້ມູນ ຫຼືວ່າເອກະສານອີ່ຫຍັງໄດ້. ບ່ອນນີ້ມີໂຕະມີຕັ່ງ ໂອ້ ມີນ້ຳສະດວກສະບາຍພີ່ນ້ອງເອີຍ. ສ່ວນວັນນີ້ກໍແຂກຄົນມາກໍຢູ່ນີ້ໄດ໋ ນອນນະ ພັກຜ່ອນ ຄືຊຸມເຮົາມາ. ໂອ້ໂຫ ເພດານເພິ່ນເຮັດນີ້ຄັກອີ່ຫຼີພີ່ນ້ອງເອີຍ. ແດດຮ້ອນສ່ຳໃດກໍບໍ່ຮ້ອນເນາະ ເຢັນເນາະ ເພດານເພິ່ນຄັກ. ນີ້ແຂກຄົນເພິ່ນມາກໍໃຫ້ນອນຢູ່ນີ້ ຄືຊຸມເຮົາເນາະ ພັກຜ່ອນຢູ່ນີ້ແຫຼະ. ຫຼາຍຄົນ 10 20 ຄົນກໍບໍ່ເຕັມເຮືອນນີ້ນະ. ເອົາລະພີ່ນ້ອງ ວ່າຫຼາຍກໍຂໍລາໄປກ່ອນນະ. ຂໍພົບກັນໃນມື້ອື່ນເຊົ້ານະ ເຮົາຍັງຢູ່ດັກຈຶງຄືເກົ່າ ແລະກໍມາເບິ່ງວິຖີຊີວິດຕອນເຊົ້າອີກເນາະ ແລ້ວກໍມີການໄປຢອກຜູ້ສາວອີກໄດ໋. ເອົາ ສຳລັບຄລິບນີ້ຂໍກາບສະຫວັດດີຄັບທຸກຄົນ ບາຍບາຍ.